ຖ້າໃຜມີອີເມວແລ້ວກໍຖືວ່າເຮົາໄປຂັ້ນຕອນຕໍ່ໄປເນາະ. ອີເມວທີ່ເຮົາສະໝັກແລ້ວຫັ້ນ ຫຼືວ່າທີ່ມີແລ້ວຫັ້ນ ເຮົາຈະໃຊ້ສະໝັກເຂົ້າໃຊ້ເຄື່ອງມືນີ້ເນາະ, ເຊິ່ງວ່າເຄື່ອງມືນີ້ເພິ່ນເອີ້ນວ່າເຄື່ອງມື planet.com ເນາະ, ເຊິ່ງວ່າເປັນບໍລິສັດທີ່ເຂົາເຈົ້າສັງລວມເອົາພາບຖ່າຍທີ່ມີລາຍລະອຽດສູງທັງໝົດຈາກຫຼາຍໆແຫຼ່ງເນາະ, ເອົາມາປະສົມປະສານກັນເທົ່າທີ່ມີຢູ່ ຈົນວ່າສະສົມມາຈົນຮອດປັດຈຸບັນເນາະ, ເຊິ່ງວ່າຄ່ອນຂ້າງຈະມີລາຍລະອຽດສູງ ແລ້ວກະທາງດ້ານເວລາຫັ້ນກະແມ່ນຖືວ່າ up to date ກໍຄວາມໝາຍວ່າມັນມີຮອດຂອງມື້ປັດຈຸບັນນີ້ເລີຍເນາະ, ຄືພາບຖ່າຍດຽວນີ້ມັນກໍມີຮອດວັນທີ 7 ເນາະ ຂອງມື້ວານນີ້ ຖືວ່າເອົາລົງ ໂຫຼດລົງໄປມີແລ້ວຢູ່ໃນເວັບໄຊນີ້ເນາະ, ແຕ່ວ່າມື້ນີ້ຫັ້ນບໍ່ທັນມີ ຂອງມື້ນີ້ຈະແມ່ນມື້ອື່ນເນາະ. ຖ້າຊັ້ນເຮົາມາເລີ່ມເລີຍ ຖ້າວ່າເຮົາມີອີເມວແລ້ວເນາະ ຫຼືວ່າບາງຄົນມີອີເມວຢູ່ Outlook ກໍໄປເບິ່ງຢູ່ Outlook ຫຼືວ່າບາງຄົນມີ Gmail ກໍເບິ່ງຄືຂອງອາຈານເຮັດຕົວຢ່າງເບິ່ງນີ້ ແມ່ນອີເມວຕາມວິດີໂອທີ່ໄດ້ເຮັດຫັ້ນແມ່ນ i59494959@gmail.com ເຊິ່ງວ່າເຮົາສາມາດເຊັກໄດ້ຕະຫຼອດເນາະ. ແລ້ວເຮົາເຂົ້າມາພິມຢູ່ໃນແຖບຂອງເຂົ້າເວັບໄຊນີ້ເນາະ, ຂຽນຄຳວ່າ planet.com ຫຼືວ່າ www.planet.com ເນາະ, ແລ້ວມັນຈະເຂົ້າມາໜ້າຈໍນີ້ ເຊິ່ງບອກວ່າ ເຫັນບໍ່ ໜ້າຈໍເວັບໄຊຂອງ planet.com ມັນຈະເລື່ອນໃຫ້ເບິ່ງລາຍລະອຽດເນາະ. ຄັນຊັ້ນ ສຳລັບຜູ້ບໍ່ທັນມີຫັ້ນ ເຮົາຈະໃຊ້ອີເມວເນາະ ໃນການສະໝັກໂດຍການເຂົ້າໄປ sign up ເນາະ, ເຫັນບໍ່ ປຸ່ມ sign up. ເວັບໄຊນີ້ເຮົາສາມາດສະໝັກຢູ່ໂທລະສັບໄດ້ຄືກັນເນາະ. ໂທລະສັບຫັ້ນມັນຈະເປັນໜ້າຕາແບບດຽວນີ້ ແຕ່ວ່າໂຕ sign up ນີ້ມັນບໍ່ມີເນາະ, ມັນຈະໄປຢູ່ນຳ quick link ຂອງໜ້າສຸດທ້າຍ. ເຮົາຈະເລື່ອນຂຶ້ນໄປ ຖ້າວ່າເຂົ້າຢູ່ໃນໂທລະສັບເນາະ, ແລ້ວເຂົ້າໄປ quick link ຈະຄ່ອຍຈະເຫັນ sign up ເນາະ, ກໍຄືກັນ. ສະນັ້ນ ຖ້າວ່າຢູ່ໃນຄອມພິວເຕີ ເຮົາເຂົ້າໜ້ານີ້ແລ້ວ ເຮົາຈະເຂົ້າວ່າ sign up ເນາະ, sign up. ເນາະ ເວລາ sign up ມັນຈະເຂົ້າມາໜ້າຈໍນີ້ ເຮົາກໍພິມອີເມວທີ່ເຮົາມີແລ້ວ ຫຼືວ່າທີ່ຫາຊິສະໝັກນີ້ເນາະ i59494959. ອັນນີ້ແມ່ນອີເມວຂອງອາຈານເດີເນາະ, ສູ່ເຈົ້າຕ້ອງພາກັນເອົາອີເມວຂອງໂຕເອງໃສ່ເນາະ. ເຫັນບໍ່? ເຮົາພິມອີເມວໃສ່ ແລ້ວກະພຽງແຕ່ຕິກເນາະ ເຊັກເອົາສອງກຸ່ມສີ່ຫຼ່ຽມນີ້ ແລ້ວມັນຈະມີຄຳຖາມຖາມມາ ມັນບອກວ່າໃຫ້ເຈົ້າເລືອກເອົາສີ່ຫຼ່ຽມບ່ອນໃດທີ່ມີຮູບລົດບັສ ຫຼືວ່າຄຳຖາມຕາມນັ້ນເນາະ. ບາງຄົນອາດຈະບໍ່ຮູ້ພາສາ ກໍພຽງແຕ່ copy ອັນນີ້ແລ້ວໄປແປເນາະ, ແປ dictionary ເບິ່ງວ່າມັນຖາມຫາແມ່ນຫຍັງເນາະ. ເຫັນບໍ່? ຄັນນີ້ສີ່ຫຼ່ຽມທີ່ມີລົດບັສ ເຮົາກໍເລືອກເອົາເນາະ. ເຫັນບໍ່? ມີລົດບັສ ມີລົດບັສ ແລ້ວເຮົາກໍຄຳວ່າ verify ມັນວ່າບໍ່ທັນໝົດເທື່ອ ບ່ອນໃດມີລົດບັສອີກ. ອັນນີ້ມີລົດບັສ ອັນນີ້ມີລົດບັສເນາະ, ເຮົາກໍ verify ເນາະ. ມາຖາມອີກ ຖ້າວ່າເຮົາຊ້ານີ້ ມັນຈະຖາມວ່າ ຖັງດັບເພີງຢູ່ໃສແດ່ ເຮົາກໍຄລິກເນາະ ຖັງດັບເພີງນີ້ ແລ້ວເຂົ້າຄຳວ່າ verify ຍັງມີອີກຢູ່ ບ່ອນໃດອີກ ຖັງດັບເພີງມາເນາະ. ໝົດແລ້ວ ເຮົາ verify ມັນຖາມອີກວ່າ ໂຕໃດແມ່ນໜ້າຮ້ານເນາະ ເຮົາກໍເລືອກເອົາ ບ່ອນໃດໜ້າຮ້ານ ໂຕໃດບໍ່ແມ່ນ ເຮົາກໍບໍ່ເລືອກເອົາເນາະ. ອັນນີ້ແມ່ນໜ້າຮ້ານບໍ່? ຄັນມັນ ເຮົາຄລິກບໍ່ໝົດຫັ້ນນະ ມັນຈະມີມາໃຫ້ເຮົາເລືອກເລື້ອຍໆເນາະ. ຖາມບ່ອນໃດມີທາງມ້າລາຍ ອັນນີ້ເນາະ ມີສອງບ່ອນນີ້ ມີອີກບໍ່ ທາງມ້າລາຍ? ໝົດ ມາອີກ ທາງມ້າລາຍຢູ່ນີ້ ໝົດເນາະ. ເອົາໄປ ເຫັນບໍ່? ຖືວ່າແລ້ວ ແລ້ວເຮົາກໍເຂົ້າວ່າ sign up ເນາະ. ແລ້ວມັນບອກວ່າມັນສົ່ງຂໍ້ມູນໃຫ້ເຮົາໄປທາງ ອີເມວເນາະ, ເຮົາກໍເຂົ້າໄປເຊັກອີເມວເຮົາຕອນນີ້ເນາະ, ເຮົາໄປເຊັກອີເມວເຮົາເນາະ. ເນາະ ເຂົ້າໄປຈີເມວເຮົາ. ເຫັນບໍ່? ເຂົ້າໄປຈີເມວເຮົາ ເຫັນບໍ່? ມັນຈະສົ່ງມາບອກເຮົາວ່າ ດຽວນີ້ເຮົາຈະຕ້ອງແອັກຕິເວດເນາະ ຜ່ານລິ້ງນີ້ ເຮົາກໍໄປຄລິກລິ້ງນີ້ ເຫັນບໍ່? ມັນຈະໃຫ້ເຮົາໃສ່ຊື່ເນາະ ອີເມວ ອົງການຈັດຕັ້ງ ເຮົາກໍບອກພິມໃສ່ວ່າ ດາໂຟ ອົງການກະສິກຳບໍ ປາໂຟ ຊື່ກໍພິມໃສ່ເນາະ ແສງຄຳ ນາມສະກຸນ ອິນທິລາດ ເຫັນບໍ່? ໄທເຕິນ ເຮົາກໍພຽງມິສເຕີໃສ່ ແລ້ວກໍແລ້ວໄປ ດັອກເຕີກໍໃສ່ ປະລິນຍາໂທກໍໃສ່ ປອ ປທ ໄປເນາະ ຂະແໜງກະສິກຳ ໃສ່ລະຫັດເນາະ ອັນນີ້ລະຫັດເຮົາຈະຕ້ອງຈື່ໄວ້ເນາະ ລະຫັດນີ້ ຄັນໃຫ້ມັນຈື່ໃຫ້ ມັນຈະຍາກເນາະ ເຮົາກໍໃສ່ເນາະ ເຊັ່ນວ່າອາຈານຊິໃສ່ລະຫັດຄືກັບລະຫັດອີເມວທີ່ສະໝັກຜ່ານມາກໍໄດ້ເນາະ ໃສ່ແລ້ວກໍຕ້ອງຈື່ ຖ້າບໍ່ຈື່ກໍແມ່ນຈື່ໄວ້ ຈົດໄວ້ເນາະ. ບໍ່ແມ່ນໃສ່ຈົນວ່າຈື່ຍາກ ໂຕເອງກໍຈື່ບໍ່ໄດ້ເນາະ. ລະດັບປະສົບການຜູ້ໃໝ່ ປະເທດກໍໃສ່ລາວ. ປະເພດການນຳໃຊ້ ພຽງແຕ່ວ່າເຮົາຢາກເບິ່ງເນາະ ແລ້ວກໍເຊັກນີ້ ສອງອັນນີ້ ແລ້ວກໍຄອມພລີດ ແຫ ມັນມາຖາມອີກເນາະ ບ່ອນໃດມີໄຟແດງເນາະ ມີຕົວໃດອີກ ກໍໄຟແດງ ແມ່ນໝົດແລ້ວນີ້ເນາະ. ບ່ອນໃດແມ່ນຂັ້ນໄດ ມັນຈະຖາມແນວນີ້ໄປເລື້ອຍໆເນາະ ເພາະວ່າມັນບໍ່ໝັ້ນໃຈວ່າເຮົາແມ່ນຄົນບໍ່ເນາະ. ຕົວໃດແມ່ນ ແມ່ນໄຟແດງເນາະ ຕົວນີ້ກໍແມ່ນໄຟແດງ. ເອົາ ຕົວໃດອີກໄຟແດງນີ້ ນີ້ ຕົວນີ້ ຕົວນີ້ ໜ້າຮ້ານ ນີ້ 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 ໜ້າຮ້ານຫວາ ຕົວໃດອີກ ຕົວນີ້ ຕົວນີ້ເນາະ. ແລ້ວເຮົາກໍເວີຣິຟາຍ ບອກວ່າໄຟແດງຕົວນີ້ ຄັນເຮົາເຊັກບໍ່ຖືກໝົດຫັ້ນນະ ມັນຈະຖາມເລື້ອຍໆເນາະ. ບ່ອນໃດມີຂັ້ນໄດ ຂັ້ນໄດບໍ່ ອັນນີ້ ມັນແມ່ນທາງລົດໄຟຫວາ ຂັ້ນໄດ ໂອເຄ ມັນຈະຖາມຍາວໜ້ອຍໜຶ່ງ ບ່ອນໃດແມ່ນຂັ້ນໄດ ໂອເຄ ອັນນີ້ເນາະ. ອັນນີ້ຖາມໄຟແດງອີກ ບ່ອນໃດມີລົດຖີບ. ໄຟແດງ ຂັ້ນໄດ ເນາະ ຖືວ່າຂັ້ນຕອນສະໝັກເຮົາແມ່ນສຳເລັດ ຄອມພລີດ ຈະຍາວໜ້ອຍໜຶ່ງເນາະ. ຖ້າວ່າໃຜຢາກເຊບໄວ້ຢູ່ໃນເນັດນີ້ ເຮົາກໍເຊບໄວ້ເນາະ. ສຸດທ້າຍເຮົາຈະລືມຕົກລົງເງື່ອນໄຂມັນຕ່າງໆເນາະ ມາກົດແອັກເຊັບ ກໍຖືວ່າຂັ້ນຕອນເຮົາສຳເລັດເນາະ. ຖືວ່າເຮົາຈະເຂົ້າມາຢູ່ໃນເພຈນີ້ເລີຍເນາະ. ເຫັນບໍ່? ອັນນີ້ແມ່ນແຜນທີ່ໂລກ ແລ້ວເຮົາກໍຊູມເຂົ້າໄປໃນຂອບເຂດປະເທດລາວເນາະ. ເຮົາຢາກເບິ່ງບ່ອນໃດ ເຮົາກໍເລື່ອນໄປເນາະ. ພະມ້າ ລາວ ເຫັນບໍ່? ແຜນທີ່ລາວ. ເຮົາຢາກເຂົ້າໄປໃສບາດນີ້? ເຮົາຢາກເຂົ້າໄປເມືອງຜົ້ງສາລີ ກໍເລື່ອນໄປເນາະ. ຂອບເຂດເຮົາຢາກເບິ່ງ ເຫັນບໍ່ເນາະ? ຜົ້ງສາລີ ເມືອງ ໃສ່ເຂົ້າໄປເນາະ. ເຫັນບໍ່? ອັນນີ້ແມ່ນຂອບເຂດເມືອງຂວາ ຕົວຢ່າງເນາະ. ເຮົາເຂົ້າໄປເນາະ. ອັນນີ້ກໍສິ້ນສຸດ ຖືວ່າເຮົາສະໝັກສຳເລັດເນາະ ຂັ້ນຕອນເຮົາ ແມ່ນບໍ່? ໃຊ້ບັນຊີນີ້ໃນການເຂົ້າຫານຳໃຊ້ພາບຖ່າຍ ຖືວ່າຈົບເນາະ.